ຍິນດີຕ້ອນຮັບທ່ານເຂົ້າສູ່ລາຍການເລົ່າເລື່ອງ Talk to Talk Story ຕອນ ຂຸດມີທອງຄວາຍ. ດິນແດນອັນໃຕ້ສຸດຂອງ ສປປ ລາວ ອັດຕະປືເປັນແຂວງໜຶ່ງໃນສະໄໝກ່ອນ ທີ່ອຸດົມສົມບູນໄປດ້ວຍຊັບພະຍາກອນທາງທຳມະຊາດ, ປະຫວັດສາດ ແລະ ຮີດຄອງປະເພນີ, ດັ່ງຄຳຂວັນທີ່ວ່າ ອັດຕະປື ພື້ນແຜ່ນດິນຄຳ, ຕຳນານເຈົ້າໄຊຍະເສດຖາ, ຊົມໜອງຜາທົ່ງພູ, ບູຊາພະອົງແສນ, ດິນແດນປ່າໄມ້ຂຽວ, ເຈົ້າເມືອງອົງການ. ຍ້ອນໄປຫຼາຍສິບປີກ່ອນໃນອັດຕະປື ເຕັມໄປດ້ວຍຄວາຍຈຳນວນຢ່າງຫຼວງຫຼາຍຂອງຊາວບ້ານ, ສະໄໝກ່ອນຈະເອີ້ນອິດກະເປີ. ປະມານປີ 1980 ໄດ້ມີຊາວບ້ານມາບອກກັບຄອບຄົວໜຶ່ງວ່າ ຄວາຍເຈົ້າບໍທີ່ຕາຍຢູ່ຂ້າງສວນຫັ້ນ ໄປເບິ່ງແດ່ດຸ. ຫຼັງຈາກນັ້ນ ຍາດພີ່ນ້ອງພ້ອມດ້ວຍຊາວບ້ານກໍໄປເອົາຄວາຍມາຄົວ ມາຊຳແຫຼະທີ່ແມ່ນ້ຳເຊກະໝານ. ຜ່ານໄປຫຼາຍນາທີໃນການຄົວຄວາຍຢູ່ນັ້ນ, ລູກຊາຍຂອງເຈົ້າຂອງຄວາຍປາກົດເຫັນເປັນໜ່ວຍເປັນກ້ອນແຂງໆຢູ່ໃນທ້ອງຄວາຍ. ລາວຮ້ອງຂຶ້ນດ້ວຍຄວາມດີໃຈວ່າ ຂ້ອຍໂຊກດີແລ້ວ, ຂ້ອຍໂຊກດີແລ້ວ, ຂ້ອຍໂຊກດີແລ້ວ. ແຕ່ບໍ່ຮູ້ວ່າຈະນຳຄວາມໂຊກດີດັ່ງທີ່ລາວຄິດໄວ້ ຫຼືຈະນຳຄວາມໂຊກຮ້າຍມາແທນ. ຫຼັງຈາກນັ້ນກໍເຊີນເອົາຄູບາອາຈານ, ຄົນເຖົ້າຄົນແກ່ມາເບິ່ງມາທຳນາຍ. ທຸກໆຄົນເອີ້ນວ່າຂຸດ ແລະ ເຫັນຕົງກັນວ່າຈະນຳຄວາມໂຊກລາບ, ຄວາມຢູ່ເຢັນເປັນສຸກມາສູ່ຄອບຄົວນັ້ນ. ຜ່ານໄປຫຼາຍປີ, ຄອບຄົວນັ້ນກໍຢູ່ເຢັນເປັນສຸກດັ່ງຄຳທຳນາຍໄວ້, ບໍ່ຄ່ອຍເຈັບ, ບໍ່ຄ່ອຍເປັນ, ບໍ່ຄ່ອຍໄຂ້. ແລະ ຫຼາຍໆຄົນເຫັນກໍຢາກໄດ້, ແຕ່ຄອບຄົວນັ້ນບໍ່ໃຫ້. ນີ້ແມ່ນຄວາມເຊື່ອຂອງຄອບຄົວນັ້ນ ແລະ ຮັກສາໄວ້ຈົນເທົ່າທຸກມື້ນີ້. ບາງເລື່ອງ, ບາງສິ່ງທ່ານອາດຊິບໍ່ຮູ້, ເຮົາຊິມາຫາເລົ່າສູ່ຟັງ. ຢ່າລືມຕິດຕາມ, ກົດໄລ, ກົດແຊ, ກົດ Subscribe ດ້ວຍ.